ໂດຍ ໂດຍ ສະບາຍດີເດີເນາະ ທີມງານລາວໃຕ້ພີ່ນ້ອງເອີຍ ໂດຍ ໄປເນາະ ໄດ້ເຫັນຕົວຈິງເດ້ເນາະ ເຫັນຕົວຈິງ ໂອ້ ເຫັນແຕ່ໃນຄລິບເລີຍ ລາວກາງບໍ່ຈັບບໍ່ລາວກາງ ເອົາ ຫຼໍ່ກວ່າໃນຄລິບ ຮະ ບ່າວຈັນ Channel ໂດຍເນາະ ອັນນີ້ບ່າວຈັນເດີ ຂ້ອຍຊື່ບ່າວຈັນເນາະ ໂດຍ ຜູ້ນີ້ ບ່າວໂກ ບ່າວໂກ ໂດຍ ເນາະ ບ່າວຈັນ ໂອ້ ນັກຮ້ອງເດ້ນີ້ເນາະ ຊື່ຄືກັນກັບເຈົ້າ ອ້າວ ພີ່ນ້ອງເອີຍ ພໍຈັ່ງຫຼໍ່ຄືກັນເນາະ ພໍຈັ່ງຫຼໍ່ຄືກັນ ອັນທີມງານລາວໃຕ້ມື້ນີ້ເນາະ ທາງບ່າວຈັນກະຍັງບໍ່ໄດ້ພົບໄດ້ເຈີເພິ່ນຈັກເທື່ອ ພີ່ນ້ອງ ເຫັນແຕ່ໃນຄລິບເນາະ ເນາະ ວ່າກັນໄປ ເອົ້າ ເນາະ ເວົ້າແລ້ວກະຝາກຊ່ອງໜ່ອຍເດ້ ບ່າວຈັນເດ້ ເອົ້າ ຄືວ່າຈັ່ງຊັ້ນເນາະ ແຕ່ເກົ່າມີແຕ່ຊຸມຂ້ອຍລະວ່າຝາກນຳເຈົ້າ ມີແຕ່ໝູ່ຄູ່ແລ້ວຝາກ ບັດນີ້ເຮົາຝາກແລ້ວບາດ ເອົ້າ ມັນເປັນຫຍັງອັນນີ້ເນາະ ໄປແລ້ວ ໄປແລ້ວ ໄປໄຮ່ໄປນາເບິດແລ້ວ ເອົ້າ ໃຫ້ຊ່າງວ່າແລ້ວບາດນີ້ ເວົ້າອີ່ຫຼີບໍ່ນີ້ ອີ່ຫຼີນະ ຂ້ອຍຊິເວົ້າອີ່ຫຼີ ໄປເບິດສອງຊ່ອງແລ້ວ ຊ່ອງໃຫຍ່ນະ ຊ່ອງໃຫຍ່ແຫຼະ ຊ່ອງຫຼັກເລີຍນີ້ແຫຼະ ໂອ້ຍ ພີ່ນ້ອງເອີຍ ຊ່ອງຫຼັກ ຊ່ອງຕຳນານ ຊ່ອງຫາຢູ່ຫາກິນແລ້ວອັນນັ້ນເນາະ ທຸກສິ່ງທຸກຢ່າງແລ້ວຢູ່ຫັ້ນ 900,000 ກວ່າໄດ້ວ່າ ຂ້ອຍເບິ່ງມື້ນັ້ນ 980,000 ປາຍ ຍັງເຫຼືອອີກໝື່ນປາຍນະ ຮອດລ້ານໜຶ່ງ ໂອ້ຍ ບັດຊິຮອດບັ້ນ ບັດຊິຮອດເປົ້າໝາຍ ເພາະວ່າມີສິ່ງກີດກັ້ນແດ່ເນາະ ອັນນີ້ເນາະ ມັນດຣອບລົງຊ້ຳບາດນີ້ ຊ່າງເປັນແທ້ ຈັກທຸກສິ່ງທຸກຢ່າງຢູ່ໃນຫັ້ນແຫຼະ ນ້ຳມັນລົດ ຄ່ານົມລູກ ຄ່າຢາແມ່ ໄປໂຮງໝໍ. ເນາະ ເລີກງາມຍາມດີມື້ນີ້ພີ່ນ້ອງເອີຍເນາະ ຖືວ່າເປັນວັນສັນວັນດີ ມື້ສີວັນງາມເນາະ ເປັນມື້ເຂົ້າພັນສາລາພະເຈົ້າເດີ ວ່າຊັ້ນ ພີ່ນ້ອງເອີຍ ມື້ນີ້ເນາະ ກະຕອນນີ້ຢູ່ພາຍໃນວັດເນາະ ຢູ່ພາຍໃນວັດບ້ານໂຄກໃຫຍ່ເຮົານີ້ແຫຼະພີ່ນ້ອງເອີຍເນາະ ກະຖືວ່າບັນຍາກາດການໃສ່ບາດຕັກບາດຢາດພົກກະຄືວ່າສຳເລັດເນາະ ພີ່ນ້ອງເນາະ ມື້ນີ້ກະ ແລ້ວກະທາງບ່າວຈັນພີ່ນ້ອງເອີຍເນາະ ກ່ອນອື່ນກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ເຈີກັນກັບບ່າວຈັນອີກຄືເກົ່າພີ່ນ້ອງເອີຍ ມື້ນີ້ເນາະ ເນາະ ມາວັດເຮົາມື້ນີ້ກະຖືວ່າ ສັງເກດເຫັນທາງທີມງານລາວໃຕ້ພີ່ນ້ອງເອີຍເນາະ ພີ່ນ້ອງທາງຝັ່ງໃຕ້ເຮົາ ເພິ່ນໄດ້ມາຮ່ວມທຳບຸນພາຍໃນວັດບ້ານເຮົາພີ່ນ້ອງເອີຍ ມື້ນີ້ ໂອ້ ເນາະ ໄດ້ພົບໄດ້ເຈີກັນແລ້ວພີ່ນ້ອງເອີຍເນາະ ມື້ນີ້ ເອົາ ເຂົ້າໄປທັກໄປທາຍເພິ່ນກ່ອນພີ່ນ້ອງເອີຍ ກັບບ່າວຕຽງເນາະ ເພິ່ນມານຳກັນພີ່ນ້ອງເອີຍ ໄປເນາະ ອ້າຍ ພີ່ນ້ອງເອີຍ ມີແລ້ວ ມີບັນຫາແຫຼະ ຂອງຂ້ອຍກໍບໍ່ຄວນ ເອົາເນາະ ໂດຍ ສະບາຍດີເດີເນາະ ທີມງານລາວໃຕ້ພີ່ນ້ອງເອີຍ ໄປເນາະ ໄດ້ເຫັນຕົວຈິງເດ້ເນາະ ເຫັນຕົວຈິງ ໂອ້ ເຫັນແຕ່ໃນຄລິບເລີຍ ລາວກາງບໍ່ຈັບບໍ່ລາວກາງ ເອົາ ຫຼໍ່ກວ່າໃນຄລິບ ຮະ ບ່າວຈັນ Channel ໂດຍເນາະ ອັນນີ້ບ່າວຈັນເດີ ຂ້ອຍຊື່ບ່າວຈັນເນາະ ໂດຍ ຜູ້ນີ້ ບ່າວໂກ ບ່າວໂກ ໂດຍ ເນາະ ບ່າວຈັນ ໂອ້ ນັກຮ້ອງເດ້ນີ້ເນາະ ຊື່ຄືກັນກັບເຈົ້າ ອ້າວ ພີ່ນ້ອງເອີຍ ພໍຈັ່ງຫຼໍ່ຄືກັນເນາະ ພໍຈັ່ງຫຼໍ່ຄືກັນ ໂດຍໆໆເນາະ ພີ່ນ້ອງ ເຈົ້າມັກແບບໃດໃຫ້ເພິ່ນຈັດໃຫ້ ແຕ່ງເພງກໍໄດ້ ແຕ່ງໄດ້ທຸກຢ່າງ ຂ້ອຍເຫັນລາວໂຊສະກິວຕ່ອຍອັນນັ້ນມື້ວານນີ້ພີ່ນ້ອງ ເພິ່ນເອີ້ນຫຍັງເກາະ ພິນເນາະ ອໍ ຈົນຢາກໄຫ້ນຳ ເພງດັງໄດ໋ ຕິດຫູຢູ່ ອໍ ໂດຍໆໆ ຫຼາບແລ້ວເດີ ເຈົ້າໄດ້ຟັງຫຼືບໍ່ ຫຼາບແລ້ວເດີ ບໍ່ຢາກເຈີ ແມ່ນລາວບໍ່ນີ້ ນີ້ ໂອ້ ແມ່ນອີ່ຫຼີບໍ່ນີ້ ຕົ້ນສະບັບນະ ເຫັນຕົວຈິງແລ້ວສະບັດນີ້ພີ່ນ້ອງເອີຍເນາະ 5-6 ລ້ານວິວ ໂທ້ ໂອເຄຊະພີ່ນ້ອງ ໂອ້ຍ ພໍດີລະຊິມາຝາກຕົນຝາກໂຕນຳລາວເນາະ ມື້ນີ້ເນາະ ມາໄດ້ຈັກມື້ແລ້ວເນາະນີ້ເນາະ ຫ້າມື້ແລ້ວບໍ່ ສີ່ຄືນ ສີ່ຄືນ ສີ່ຫ້າມື້ແລງນີ້ເນາະ ຫ້າມື້ແລ້ວນີ້ ແຕ່ວ່າສີ່ຄືນ ໂອ້ ຫົກມື້ ຫົກມື້ອື່ນ ເກືອບທິດໜຶ່ງພໍດີເກືອບ ພີ່ນ້ອງເອີຍເນາະ ມື້ນີ້ກໍຖືວ່າໄດ້ພົບພໍ້ເພິ່ນຢູ່ວັດບ້ານເຮົາ ພີ່ນ້ອງເອີຍ ມື້ນີ້ເນາະ ໄດ້ມາຮ່ວມໃສ່ບາດເນາະ ທຳບຸນເຂົ້າພັນສານຳກັນ ຍັງບໍ່ຄົບເດ້ນີ້ເນາະ ຄືຂາດຜູ້ນ້ອຍໆ ອັນນັ້ນຄືຍັງບໍ່ເຫັນບໍ່? ບໍ່ເຈັບ ບໍ່ເຈັບ ບໍ່ເຈັບເນາະ. ເຂົ້າວັດບໍ່ໄດ້. ເຂົ້າໄດ້ຢູ່ແຕ່ ຮ້ອນ. ເຂົ້າໄດ້ຢູ່ ແຕ່ວ່າໃສ່ບາດບໍ່ໄດ້ເນາະ. ໃສ່ບາດບໍ່ໄດ້ ເພາະວ່າບໍ່ໄດ້ ແມ່ເພິ່ນເປັນຫຍັງ ເພິ່ນວ່າແບບນີ້ ຖືສາສະໜາ ຖືຜີເນາະ. ຄຣິສຕຽນທາງອື່ນ ແຕ່ວ່າທາງພຸ້ນນະ ເພິ່ນຊິ ບາງຄົນກໍເຂົ້າຄຣິດເນາະ ແລ້ວກໍ ແຕ່ວ່າຜີນີ້ຖືແນ່ໆຢູ່ແລ້ວ ຄືກັນກັບເຊໂປນຫັ້ນນະ. ໂດຍ. ນັບຖືສາສະໜາຜີນີ້ທົ່ວຢູ່ແລ້ວ. ໂດຍ. ແຕ່ບາງຄົນກໍເຂົ້າ ໄປນະເຮີ້ຍ ໄປ. ເອົາ ຝົນກໍຕົກ ເນາະ ເອົາພຸ້ນ ໄປພຸ້ນກ່ອນເນາະ ພີ່ນ້ອງເນາະ. ພົບພໍ້ອັນທີມງານລາວໃຕ້ມື້ນີ້ເນາະ ທາງບ່າວຈັນກະຍັງບໍ່ໄດ້ພົບໄດ້ເຈີເພິ່ນຈັກເທື່ອ ພີ່ນ້ອງ ເຫັນແຕ່ໃນຄລິບເນາະ. ເພາະຝົນກໍມາແລ້ວບາດນີ້ ພີ່ນ້ອງເອີຍ. ນີ້ແຕ່ທາງເຂົ້າບ້ານເດ້ເນາະ ບ້ານຂ້ອຍເນາະ ໂຫດດີໆເນາະ. ບ້ານຊຸມເຈົ້າບໍ່ໄດ້ເປັນດອກແບບຊີ້ເນາະ. ແຕ່ວ່າບ້ານເຮົາກໍເປັນ. ຮະ ຍັງກະເຕັກກວ່ານີ້ອີກ. ໂທ້ ສາທຸເນາະ. ມາ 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 ມາ. ເນາະ ໂອ້ຍ ເອົາ ນັ່ງພຸ້ນ ນັ່ງພຸ້ນ ຫຍັບເຂົ້າ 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 ຫຍັບເຂົ້າເລີຍ ຫຍັບເຂົ້າເລີຍ. ເນາະ ອະນຸຍາດພີ່ນ້ອງເອີຍ. ພາກັນຫຼັບນອນຢູ່ໃສນີ້? ຢູ່ໄທ ຢູ່ໄທ. ໄທ ອາຈານເອີຍ. ຂໍອະນຸຍາດ ເຮົາເຄີຍນອນແຫຼະ. ໂອ້ ຢູ່ບ້ານພັກອຸໄທເນາະ. ໂດຍ ຢູ່ເຊໂນພຸ້ນພີ່ນ້ອງ. ຄືນເທົ່າໃດກໍເພິ່ນດຽວນີ້? 300,000. 300,000 ທັງເບົາຍາວ ເບົານິວເນາະ ເບົານິວເພິ່ນ. ແຕ່ວ່າເບິ່ງໃນຄລິບມື້ຄືນນີ້ຄືຊິຄັກກວ່າເນາະ ຫ້ອງເນາະ. ຄັກຢູ່ ເພາະວ່າມັນຕຽງໃຫຍ່. ແມ່ນ ຕຽງໃຫຍ່. ເພາະສະໄໝບໍ່ຕຽງເຊົ່ານອນຕອນໜີໂຄວິດຕະກີ້ນີ້ ມີແຕ່ຕຽງດຽວ. ແມ່ນ. ນັ້ນແຫຼະ ຕົວນີ້ແຫຼະຂ້ອຍເວົ້ານະວ່າທີ່ມັນເຄີຍພັກແຕ່ຕຽງດຽວ ແຕ່ບໍ່ໄດ້ເຂົ້າໄປຖາມເບິ່ງວ່າຕຽງຄູ່ມັນເປັນແນວໃດຫັ້ນນະ. ກໍເຫັນມື້ຄືນນີ້ກໍໂອເຄຢູ່. ນອນສາມຄົນ. ເຄີຍນອນຕັ້ງແຕ່ເຮົານັ້ນພຸ້ນເນາະ. ຕັ້ງແຕ່ເຮົາໜີໂຄວິດຕະກີ້ພຸ້ນ ແຫຼະ ມັນເຂົ້າບ້ານບໍ່ໄດ້ເລີຍ. ເຂົ້າໂຄງການແລກໆ ພີ່ນ້ອງເອີຍ. ຫາເຊົ່າຫ້ອງນອນເພິ່ນບໍ່ໃຫ້ເຂົ້າບ້ານເດ້. ອອກແລ້ວບໍ່ໃຫ້ເຂົ້າເດ້ ຊ່ວງນັ້ນເດ້ ໂຄວິດ. 150,000 ບໍ່ຕະກີ້ເນາະ. ແມ່ນ 150,000 ຄືວ່າປະມານ 150,000 ຂຶ້ນແລ້ວດຽວນີ້. ຫ້ອງແອບໍ່? ແອແຫຼະ ຫ້ອງແອເດ້. ຄາວຕະກີ້ 120,000 ກໍມີໄດ໋. ແຕ່ມັນກໍຂຶ້ນນີ້ແຫຼະ ຕະກີ້ມັນກໍບໍ່ມີດອກ 200,000 300,000. ໂດຍ ແມ່ນ ບໍ່ມີເນາະ. ໂອ້ ສີ່ຫ້າຄືນແຫຼະເນາະ ພີ່ນ້ອງເນາະ. ເງິນເຟີ້ອີ່ຫຍັງຕ່າງໆ ອັນນີ້ຄືກັນເບິດນັ້ນແຫຼະ. ຄ່າໄຟກໍຍັງເນາະ. ແມ່ນ ທຸກສິ່ງ. ໂດຍ. ໂອ້ ຜູ້ຍາພໍ່ເຮັດ ເພິ່ນແຈກຂະໜົມເດັກນ້ອຍໄດ໋ຫັ້ນ ພີ່ນ້ອງ. ມາທາງນີ້ເດີຍາຍ. ຖ້າຜູ້ໃດຢາກຂະໜົມນະ ເຮົາຕ້ອງນັ່ງຖ້າປະມານນີ້ເດ້. ໂອ້ ຊ່ວງເພິ່ນແຂກຄົນເພິ່ນຂຶ້ນເບິດແລ້ວກໍເກັບເຂົ້າຕົ້ມຂະໜົມຊ່ອຍເພິ່ນ. ບໍ່ຈັນຖະໜັດເລື່ອງ ແມ່ນ ຂ້ອຍແຕ່ເກົ່າຂ້ອຍນະ ຍາດຫົວຈົນໂນຕະກີ້ ພີ່ນ້ອງ ຍາດຕຳກັນ ຍາດເຂົ້າຕົ້ມ ໃສ່ສອງຖົງ ເອົາເມືອນີ້ຫາບເມືອເນາະ. ວ່າກັນໄປ. ເອົ້າ ເນາະ ເວົ້າແລ້ວກໍຝາກຊ່ອງໜ່ອຍເດ້ ບໍ່ຈັນເດ້. ເອົ້າ ຄືວ່າຈັ່ງຊັ້ນເນາະ ແຕ່ເກົ່າມີແຕ່ຊຸມຂ້ອຍລະວ່າຝາກນຳເຈົ້າ. ແຕ່ມີແຕ່ໝູ່ຄູ່ແລ້ວຝາກ ບັດນີ້ເຮົາຝາກແລ້ວບາດ. ເອົ້າ ມັນເປັນຫຍັງອັນນີ້ເນາະ? ໄປແລ້ວ ໄປແລ້ວ ໄປໄຮ່ໄປນາເບິດແລ້ວ. ເອົ້າ ໃຫ້ຊ່າງວ່າແລ້ວບາດນີ້ ເວົ້າອີ່ຫຼີບໍ່ນີ້? ອີ່ຫຼີນະ ຂ້ອຍຊິເວົ້າອີ່ຫຼີ. ໄປເບິດສອງຊ່ອງແລ້ວ. ຊ່ອງໃຫຍ່ນະ ຊ່ອງໃຫຍ່ແຫຼະ ຊ່ອງຫຼັກເລີຍນັ້ນແຫຼະ. ໂອ້ຍ ພີ່ນ້ອງເອີຍ ຊ່ອງຫຼັກ ຊ່ອງຕຳນານ. ຊ່ອງຫາຢູ່ຫາກິນແລ້ວອັນນັ້ນເນາະ. ທຸກສິ່ງທຸກຢ່າງແລ້ວຢູ່ຫັ້ນ. 900,000 ກວ່າໄດ້ວ່າ ຂ້ອຍເບິ່ງມື້ນັ້ນ. 980,000 ປາຍ ຍັງເຫຼືອອີກໝື່ນປາຍນະ ຮອດລ້ານໜຶ່ງ. ໂອ້ຍ ບັດຊິຮອດບັ້ນ ບັດຊິຮອດເປົ້າໝາຍ ເພາະວ່າມີສິ່ງກີດກັ້ນແດ່ເນາະ ອັນນີ້ເນາະ. ມັນດຣອບລົງຊ້ຳບາດນີ້. ຊ່າງເປັນແທ້. ຈັກທຸກສິ່ງທຸກຢ່າງຢູ່ໃນຫັ້ນແຫຼະ ນ້ຳມັນລົດ ຄ່ານົມລູກ ຄ່າຢາແມ່ ໄປໂຮງໝໍ ເບິດເລີຍ. ມັນກະ ແຕ່ກີ້ຍັງຊ່ອງໜຶ່ງກໍຍັງໄຄຢູ່ ກະລາຍເບິດແຫຼະ ສະບາຍນີ້ວ່າຕຽງເອີຍເນາະ. ທີມງານເບິດສູ່ຄູ່ສູ່ຄົນນີ້ກະຖ້າວ່າ ຂຶ້ນຢູ່ບໍ່ ໂຕເອັດຂອງເຈົ້າ? ເຫັນຢູ່. ໂອ້ ຍັງຂຶ້ນໂຕເອັດຢູ່ເລີຍ. ຍັງເບິ່ງເນາະ. ໂອ້ ຄັກ ເບິ່ງກ່ອນເດີ. ແມ່ນບໍ່ ແຕ່ລະຄົນບໍ່ໄດ້ຂຶ້ນບໍ່? ບໍ່ຂຶ້ນ ບໍ່ຂຶ້ນເລີຍ. ໃສ ຂ້ອຍກໍບໍ່ໄດ້ທາງເບິ່ງເດ້ນີ້. ຢ້ານຢູ່ ໂຕເອັດຢູ່ ມັນມີຊ່ອງດຽວ. ໂອ້ ຢູ່ ຢູທູບ ຂຶ້ນຢູ່ບໍ່? ຫຼັງບ້ານ. ອ້າວ ກໍຢູ່ຢູທູບສະຕູດິໂອຫັ້ນແຫຼະ. ນີ້ແຫຼະ ບາຍສະຕູດິໂອນີ້ບໍ່? ເຫັນຢູ່ຫັ້ນ ເຫັນແລ້ວ. ເອົ້າ ໂຕເອັດທີ່ຂຽວ ຫຼືບໍ່ຂຽວເຫຼືອງຫັ້ນເດ້ ວ່າຊັ້ນ. ໃນນີ້ບໍ່? ໃນຄລິບເຮົານີ້ ມີແຕ່ດຳແລ້ວຂ້ອຍ. ຮະ? ຫຼັງບ້ານເດ້ ຫຼັງບ້ານ. ເຈົ້າກໍຊິບໍ່ນັ້ນ ໂຕເອັດບໍ່ຊັ້ນ ແຕ່ເກົ່າມັນກໍນັ້ນເດ້. ອໍ. ແຕ່ເກົ່າເຮົາກໍສັງເກດວ່າຕົວໃດຄລິບຜິດກົດ ບໍ່ຂຶ້ນຄືກັນ. ບໍ່ຂຶ້ນເລີຍ. ຄືກັນເນາະ. ອັນຕະລາຍ. ໂອ້ ແຕ່ກີ້ມັນຊິມີຕົວ ມັນຊິມີຂຶ້ນເນາະ. ເອີ ຕົວເອັສຂຽວເດ້ ເຮົາຮູ້ວ່າມັນແດງຫຼືມັນຂຽວ ມັນນັ້ນເດ້ ເຮົາເບິ່ງ ເບິ່ງຂ້ອຍກໍບໍ່ຂຶ້ນໄປຊັ້ນແຫຼະ. ໃຊ່ ໜ້າຈະ ມັນຈະຕວດສອບ. ມັນກຳລັງຕວດສອບໄດ້ຕອນນີ້. ເຫັນບໍ່? ແມ່ນ ຖ້າມັນ ຕວດສອບແຫຼະ ທຸກຄລິບເລີຍ ຕວດສອບ. ຕວດສອບແລ້ວປຶບກໍວ່າ ຖ້າມັນ ຄັ້ງໜຶ່ງກໍຍັງຢູ່. ເອີ ຫ້ອງ ຈັນທະພອນນີ້ຂຶ້ນ. ບໍ່ ຄັນຢູ່ເນື້ອຫານີ້ຂຶ້ນ. ບໍ່ ມັນເນື້ອຫາມັນບໍ່ວ່າ ແຕ່ມັນໄດ້ຢູ່ແລ້ວ. ຕົວໃດ? ເອີ. ແຕ່ດົນໄດ້ອັນນີ້ນະ. ແມ່ນໆ. ບໍ່ເຫັນແບບນີ້ນະ ບໍ່ເຫັນຕົວເອັສນີ້. ເຂົານີ້ສອງ ເປັນລູກໂລກນີ້ດົນເຕີບແລ້ວພີ່ນ້ອງເອີຍ. ເອົາໄປໃສ່ສອງ. ຄິດວ່າເພິ່ນ ຄິດວ່າເພິ່ນອັນນັ້ນໃໝ່ຢູ່ດອກ. ບໍ່ມີດອກ ນະ. ຖ້າບໍ່ມີກໍ ເອີ ບໍ່ມີ ຕວດສອບແລ້ວ. ສະຕູດິໂອນະ ບໍ່ແມ່ນ. ອັນນີ້ກໍບໍ່ໄດ້ເລີຍນະ. ບໍ່ມີເລີຍ. ສະຕູດິໂອຢູ່ຢູທູບ. ຢູ່ນີ້ກໍບໍ່ມີເລີຍ. ບໍ່ມີຄືກັນ. ມັນຕ້ອງມີຢູ່ນີ້. ອັນດຽວກັນຫັ້ນແຫຼະ ອັນດຽວກັນ. ເຂົາກໍ ບ່າວນົງກໍສອງເທື່ອແລ້ວ ເທື່ອທຳອິດ ເລື່ອງເສົ້າແລ້ວ ຫາຍ ຊ່ຳມື້ນີ້ເນາະ. ຫາຍແລ້ວກັບມາຄືນ. ບໍ່ ມັນຕວດສອບເບິດເດ້. ມັນຍັງໄດ້ຢູ່ ຊຸມື້ນີ້ນະ ມັນ ບັດນີ້ ເອົາ AI ຍັງດົນເດ້. ປົກກະຕິທິດໜຶ່ງນະ. ຝົນຕົກເລີຍພີ່ນ້ອງເອີຍ. ແມ່ນ ເຮັດກົດໃໝ່ ເອົາ AI ຕວດສອບເບິດເລີຍ. ເອົາ AI ຕວດສອບ ກະທິດໜຶ່ງແລ້ວກະຜ່ານ ແລ້ວກະມັນມາກັບເປັນຕົວເອັສຄືເກົ່າ ກະຖືວ່າຜ່ານ. ຜ່ານງວດນີ້ ກັນເດືອນໜ້າມາອີກ ຍັງຕວດອີກ ນີ້ຊິເປັນເດືອນເດ້ ຂ້ອຍກໍຢ້ານບໍ່ເຫຼືອແລ້ວ. ຂ້ອຍໄປລົບກ່ອນ ຂ້ອຍເຫັນນີ້ດົນເຕີບແລ້ວນີ້ ແບບນີ້ນະ. ຄືກັນ. ມັນຂຶ້ນມາ ແຕ່ວ່າບໍ່ໄດ້ສ້າງນັ້ນ ແຕ່ກີ້ບໍ່ໄດ້ສ້າງ. ກໍຟັງເບິ່ງ ເຮົາກໍບໍ່ໄດ້ ຖ້າບາງຄົນມັນກໍຂຶ້ນກໍໄດ້. ຢູ່ໃນເສັ້ນດ້າຍໄດ້ສະຂ້ອຍ ພີ່ນ້ອງ ເອີຍ. ບາງຄົນມັນບໍ່ຂຶ້ນກໍໄດ້ກໍມີນະ ເຮົາກໍບໍ່ເວົ້າ ເພາະວ່າມັນເປັນແບບ ເພາະມັນເປັນໄປເບິດເດ້. ເປັນໄປບໍ່ໄດ້ວ່າຊິປິດເບິດ ມັນກໍເປັນໄປບໍ່ໄດ້ເນາະ. ແຕ່ກໍໄປໝົດເດ້. ຜູ້ໃດມີເດນີ້ ໄປໝົດເດ້. ປະມານໄດ້ເດືອນປາຍແລ້ວມັ້ງ 2 ເດືອນແລ້ວມັ້ງ ຂ້ອຍເຫັນ ບໍ່ເຫັນຕົວເອັສ. ຕັ້ງແຕ່ ປະມານ 2-3 ເດືອນແລ້ວໄປຈັກ. ລ່ອງແຈ້ງຂ້ອຍກໍ ກ່ອນໆຫັ້ນໜ້ອຍໜຶ່ງ. ເອີ ຕົວເຮັດເພິ່ນກະ ອໍ ສະພີ່ນ້ອງເອີຍເນາະ. ແຕ່ກີ້ກໍຂໍໃຫ້ເປັນ ມາກັບຄືນແມ່ນບໍ່? ກັບຄືນນີ້ເປັນອີກນີ້. ຕົກອົກຕົກໃຈແລ້ວຊັ້ນມື້ນີ້ເນາະ. ມາທຳບຸນເຂົ້າພັນສາ ເພາະວ່າໄດ້ພົບ ປະສົບກັບອັນຊ່ອງບ່າວຕຽງເພິ່ນ ພີ່ນ້ອງເອີຍເນາະ. ເລື່ອງເສົ້າເລີຍຊັ້ນມື້ນີ້ ເປັນຈັ່ງໃດສະບາຍ. ເສົ້າສຸດແຫຼະເນາະ. ແຕ່ກີ້ຍັງວ່າພໍຍັງຊ່ອງໜຶ່ງ ອາໄສຊ່ອງໜຶ່ງກໍໄດ້ ພໍໄດ້ນັ້ນແຫຼະ. ຕອນໜຶ່ງ ໃຊ້ຈ່າຍໂນ່ນນີ້ນັ້ນ. ຂ້ອຍກໍ 2 ອາທິດຕອນນະ ເພິ່ນນະງັບໄວ້. ນີ້ 3 ເດືອນ. ເທື່ອແຫຼະ. ສອງເທື່ອເລີຍເດ້ຂ້ອຍ. ສອງເທື່ອບໍ່? ແມ່ນ. ເດີນໄດ້ເທື່ອທີສາມກໍຄືກັນ. ປ່ອຍອັນພັງພອນ ປ່ອຍໜູ ມັນຮ້ອງພີ່ນ້ອງເອີຍ. ຫາກບໍ່ລອດດອກພີ່ນ້ອງ ບໍ່ແມ່ນວ່າແຊ່ງນະ. ບໍ່ແມ່ນວ່າສາບແຊ່ງ ຄື ອັນນີ້ເວົ້າຄືຫຼັກ ຕາມຫຼັກການນະ. ບ່າວຈັນມັນກໍຕິດກັບບ່າວຕຽງພຸ້ນນະ. ແມ່ນ. ມານຳກັນ ບ່າວຍາວ ແລ້ວກໍປ້າບຸນ ແລ້ວກໍບ່າວຈັນ. ເພາະສະນັ້ນນະ ຖ່າຍຄລິບແບບລັກສະນະດຽວກັນ. ແມ່ນ ລັກສະນະດຽວກັນ ແລ້ວກໍຄລິບນະ ປະລິມານຫຼາຍພໍສົມຄວນ ແລ້ວກໍຖ້າລອດກໍຖືວ່າບຸນນະ ເນາະ ບຸນຫຼາຍວ່າຊັ້ນຊະ ວັດກັນ. ແຕ່ວ່າຂອງຂ້ອຍຂະໜາດວ່າຊ່ອງນ້ອຍນີ້ ເຮົາກໍຊ່ອງສຳລອງນະ ຊ່ອງຕຽງທອງບ້ານນານະ ກໍຍັງວ່າເອົາໄວ້ ຄືບໍ່ໄດ້ເນັ້ນປານໃດນະ ຖ່າຍລົງເກັ່ງໆໄປຊື່ ກໍຍັງບໍ່ລອດ. ມີແຕ່ຢູ່ເຮືອນຊານເນາະ. ເອີ ກໍຍັງ ຕອນນັ້ນຍັງໄປກ່ອນເດ້ ຕອນນີ້ແຮ່ງໜັກ. ເພາະວ່າຊ່ວງໜຶ່ງກໍເດັກນ້ອຍກໍຫຼາຍພີ່ນ້ອງເນາະ ຊື້ສະໜັບສະໜູນເດັກນ້ອຍ ໂອ້ ຕັ້ງຫຼາຍປີຜ່ານມາເດ້. ເຮົາບໍ່ຖ່າຍກໍບໍ່ໄດ້ເນາະ. ແມ່ນ. ເພາະວ່າເຮົາເຫັນເດັກນ້ອຍຂາຍໜໍ່ໄມ້ຮິມທາງຫຍັງ ມັນກໍຕ້ອງຖ່າຍນະ. ຖ້າວ່າຊິຜິດມັນກໍຜິດເບິດຫັ້ນແຫຼະ ໃຜຊິບໍ່ຖ່າຍ. ແຕ່ວ່າມັນຂຶ້ນຢູ່ກັບບາງຄລິບທີ່ວ່າ ບາງຄົນເນັ້ນບໍ່ ຫຼືບໍ່ເນັ້ນເນາະ ເນັ້ນໂນ່ນນີ້ນັ້ນນະ ກໍຖ້າບາງຄົນບໍ່ເນັ້ນ ຖ່າຍຜິວເຜີນໄປແລ້ວ ຜ່ານໆໄປກໍລອດກໍມີນະ. ກ່ຽວແບບວ່າເຮົາເວົ້າເຖິງໃຫ້ເພິ່ນເຮັດນັ້ນເຮັດນີ້ໄປຈັ່ງເນາະ. ແມ່ນ ກໍ ແມ່ນ ໃນຄລິບຫັ້ນນະ ບາງຄຳເຮົາອາດຈະແບບວ່າບອກສອນເຂົາໃນເກີນຜູ້ໃຫຍ່ແດ່ນະ. ມັນຍັງເປັນຜູ້ເຍົາຢູ່ນະເນາະ ເພິ່ນກໍເລີຍເປັນກົດຂອງທາງຕ່າງປະເທດ ເພິ່ນບໍ່ໃຫ້ເດັກນ້ອຍເດ້ຄ້າຂາຍ. ເຈົ້າເອົາເອເຊັນດຽວກັນບໍ່? ບໍ່. ເອີ ໄຄຢູ່ ຄົນລະເອເຊັນ. ເອເຊັນໄທກັບເອເຊັນຢູ່ໄທເລີຍຕົວນັ້ນ. ຫາກກໍບໍ່ລອດອີກຂອງບໍ່ຕຽງກະ ຂະໜາດວ່າຄົນລະເອເຊັນເດ້ຫາພີ່ນ້ອງ. ໂອ້ ເອເຊັນໜຶ່ງຢູ່ໄທ ເອເຊັນໜຶ່ງຢູ່ລາວ ຄົນລະຟາກຝັ່ງເລີຍ ຄົນລະປະເທດເລີຍນະ. ຈື່ໜ້າ. ຂ້ອຍຢ້ານບໍ່ແມ່ນຈື່ໜ້າ. ມັນຢ້ານເປັນນຳຄລິບນີ້ເນາະ ເປັນນຳຄລິບ ເຮົາຕວດສອບມັນ. ແມ່ນ. ເພາະວ່າມັນຫຼາຍແຮງເດ້ຄລິບເຮົານະ ບໍ່ສາມາດຮູ້ໄດ້ເລີຍວ່າຄລິບໃດມັນຊິຜິດຫຼືບໍ່ຜິດ ນອກຈາກວ່າລົບອອກເບິດ ເນາະ ທຸກຄລິບ. ລົບອອກເບິດ ມັນກໍສ່ຳນັບໃໝ່ຄືເກົ່າແຫຼະເນາະ. ເອີ ນັບໃໝ່ຄືເກົ່າ ນັບໃໝ່ສອງມາເດ້ ເຮົາປ່ອຍບໍ່ຕຽງທີ່ບໍ່ຢາກລົບນັ້ນ ຄ ຄລິບ ລາງເທື່ອເຮົາມອບເງິນມອບຄຳເດ້ ເຮົາກໍເອົາໄວ້ເປັນຫຼັກຖານແມ່ນບໍ່ລະ? ແມ່ນ. ເທື່ອມື້ໃດມື້ໜຶ່ງມັນນັ້ນນີ້ມີບັນຫາມາ ເຮົາມີຫຼັກຖານ ເຮົາກໍຢາກລົບຕົວນັ້ນ. ແມ່ນ. ຈະໄປລົບ ອ້າວ ເວນອີກແລ້ວບັດນີ້ ເຮັດເຮືອນສ້າງຊານອີກເນາະ. ໃຊ່ ເຈົ້າ ຫຼັກຖານເຈົ້າ. ນັ້ນແຫຼະ ຄືບ່າວຕຽງທີ່ຄິດວ່າ ກໍຄິດຢູ່ຕະກີ້ວ່າຊິລົບເບິດກໍໄດ້ຢູ່ ແຕ່ວ່າມັນຫັ້ນນະ ມັນແບບ ໂອ້ ຍາກຢູ່ພີ່ນ້ອງ ກໍມີແຕ່ວັດກັນໄປເຮັດໄດ້ ປະໄວ້ເລີຍເນາະ ປະໄວ້ ປະໄວ້ແຫຼະເນາະ ໃຫ້ມັນເປັນອະນຸສອນຂອງເຮົາຊະໂຕນັ້ນ ເພາະວ່າມັນຊິຢູ່ນຳ ຄຳບໍ່ປິວ ໂຊຊຽວຕະຫຼອດໄປເດ້ ຄລິບນີ້. ຄຳວ່າມັນບໍ່ໄດ້ກໍຕັ້ງໃໝ່ຫັ້ນແຫຼະ ປະກັນໄວ້ຫັ້ນແຫຼະ ໃຫ້ຄົນເບິ່ງ. ສ່ຳວ່າເຮົາສ້າງປະຫວັດສາດມານີ້ ຖືວ່າຄຳເຮົາລົບໄປນີ້ ບໍ່ມີຫຍັງເລີຍເດ້ ມັນບໍ່ມີຫຍັງ. ແມ່ນແຫຼະ ບໍ່ເຫັນເດ້ເນາະ. ອັນນີ້ຍັງວ່າລຸ້ນລູກລຸ້ນຫຼານວ່າ ເຂົ້າເບິ່ງພໍ່ເຮົາເນາະ ແມ່ນ ເບິ່ງພໍ່ຕູ້ແມ່ຕູ້ເຮົາ ເຂົ້າໄປເບິ່ງ ໂອ້ ເພິ່ນຊ່ອຍບ້ານຊ່ອຍເມືອງ. ມັນຊ່ອຍໄດ້ຫຼາຍຢ່າງນະ ຄືຍົກຕົວຢ່າງ ຄືເຮົາຄູ່ມື້ນີ້ກໍເຫັນຂ່າວເນາະ ແມ່ນ ວ່າຜູ້ນັ້ນຜູ້ນີ້ ດຽວເພິ່ນຢາກເວົ້າໃສ່ ຢາກທຳແບບ ຫາເລື່ອງໃສ່ວ່າເຮົາອົມເງິນອົມຄຳໂນ່ນນີ້ນັ້ນນະ ເຮົາ ໂຕນີ້ໄດ້ນີ້ຫຼັກຖານ ເຮົາເອົາເງິນໄປມອບແລ້ວຄັກນີ້ ເຂົາເຈົ້າລົບອອກເບິດແລ້ວ ເຈົ້າຊິເອົາຫຼັກຖານໃສ່ໄປໂຕ້ເພິ່ນ ແມ່ນບໍ່? ສົມມຸດວ່າມັນມີແນວບໍ່ດີຂຶ້ນຫັ້ນນະ ດີເຂົ້າຕົວເອງ ມັນຕົວນັ້ນແຫຼະບັດນີ້. ພີ່ນ້ອງ ເອີ ຊິເຮັດຈັ່ງໃດ ຊິເຮັດຈັ່ງໃດບັດນີ້ ຊິລົບຖິ້ມເບິດນະໄດ້ຢູ່ ແຕ່ວ່າມັນ ປ້າ ທຸກສິ່ງທຸກຢ່າງ ສ່ຳວ່າເຮົາກໍ່ເຮືອນຂຶ້ນມາແລ້ວທຸບຖິ້ມເນາະ ແມ່ນ ບາງທີ ອ້າວ ມັນເຮັດໄປເພື່ອຫຍັງບັດນີ້ ບໍ່ມີຫຍັງເຫັນ ບໍ່ມີຫຍັງເລີຍນະ ບໍ່ມີຫຍັງ. ເຮັດຫາເບິດປີ ໄຟໄໝ້ລາວເຂົ້າແລ້ວເນາະ ອັນນີ້ພີ່ນ້ອງເອີຍ ເພິ່ນວ່າ ເອົາ ແຕ່ລະຜູ້ແຕ່ລະຄົນຍັງບໍ່ໄດ້ກິນເຂົ້າກິນນ້ຳບໍ່ນີ້? ຍັງຢູ່. ພີ່ນ້ອງເອີຍເນາະ ໂອ້ ເຂົ້າໃນເຮືອນ ໄປເມືອແວະບໍ່ ຊັ້ນແວະຢູ່ເຮືອນບໍ່? ແຕ່ວ່າຂອງກິນບໍ່ມີແຫຼະ ໄດ້ ກໍບໍ່ວ່າກັນ ແຕ່ວ່າທີມງານຢາກເບິ່ງເຮືອນເບິ່ງ ແວະຮ້ານແວະຫຍັງກໍໄດ້ເນາະ ກິນນ້ຳກິນໃນກ່ອນເນາະ ທຳຄວາມຮູ້ຈັກກ່ອນ ຢູ່ໃກ້ໆນີ້ແຫຼະ ເຮືອນກໍ ກໍບໍ່ຍາກແລ້ວ ຈັ່ງພາກັນໄປກິນຢູ່ນອກຢູ່ຮ້ານເນາະ ເພື່ອຫຍັງກໍໄດ້ ບໍ່ຍາກ ສະດວກດອກ ກໍຊິອອກໄປນຳນັ້ນແຫຼະ ມື້ນີ້ກໍຊິໄປຕະເວນທຳບຸນນຳກັນເນາະ ຫຼືວ່າຂຶ້ນບໍ່ ບຸນທາດໂພນຫຍັງພຸ້ນບໍ່ ປ່ອຍສັດປ່ອຍສິ່ງ ໂອ້ຍ ອັນຜິດອີກຕົວນັ້ນກໍໄດ້. ຢ່າເວົ້າ ຂຶ້ນໄປພີ້ກ່ອນຊະ ວັດມະຫາໂຊກ ແມ່ນ ຂຶ້ນໄປພີ້ແລ້ວໂຄ້ງລົງມາ ສຸຍມາຫຍັງ ແລ້ວຈັ່ງໂຄ້ງມາພີ້ ແລ້ວກໍມັນບໍ່ຄ່ຳມືດ ກໍວ່າຈະວ່າກັນ ແຕ່ວ່າໄປແລ້ວວານນີ້ ພາເພິ່ນໄປແລ້ວທາດໂພນ. ໂດຍ ໂອ້ ໄປທາງນີ້ຊັ້ນ ໂດຍ ວັດມະຫາໂຊກ ເອົ້າ ມະຫາໂຊກກະເປັນວັດທີ່ກຳລັງໃຫ້ຄວາມນິຍົມຢູ່ເດ້ ຕອນນີ້ກະຜູ້ໃດມາກະມາອີກເນາະ. ເປັນວັດທີ່ສ້າງໃໝ່ຢູ່ ແຕ່ວ່າການນັບຖືມາແຮງຢູ່ ພີ່ນ້ອງເອີຍເນາະ. ໄປຂານີ້ເນາະ ຊື້ເຫັດຊື້ຫອນເນາະ. ອັນນີ້ເບິ່ງກໍເສັ້ນນັ້ນກໍໄດ້ ຄຳວ່າອັນນັ້ນກໍວັດທັນຕອກທັນໃຈ ໄປລົງບໍ່? ວັດທັນໃຈ ວັດຖ້ຳ ວັດຖ້ຳເຈຍເນາະ. ແມ່ນ ລົງມາກໍໂຄ້ງໄປເສັ້ນນີ້ ເຂົ້າໃນເມືອງຄືເກົ່າ ສອງຄ່ຳ ຕອນແລງກໍກິນເຂົ້າກິນນ້ຳຮິມໂຂງຫັ້ນ. ເອີ ເໝາະຢູ່ ປະມານນັ້ນ ກໍເໝາະຢູ່. ວັດທັນໃຈກໍໄດ້ ເພາະເຮົາກໍບໍ່ເຄີຍໄປ. ທັນອົກທັນໃຈດີເດ້. ເຄີຍຂໍຢູ່ແຕ່ກີ້ ພີ່ນ້ອງເອີຍ. ຮະ ທັນໃຈໄປ ທັນໃຈເງິນເບິດ. ພຸ້ນ ພຸ້ນ ທາງພຸ້ນເນາະ ທາງຂຶ້ນເຮົາໄປມື້ນັ້ນແຫຼະ. ພາໄປໜຶ່ງກໍບໍ່ທັນໃຈຈັກເທື່ອ. ສາເຫດທີ່ວ່າເພິ່ນຕັ້ງວັດທັນໃຈນີ້ ຄືແບບວ່າມັນມີປະຫວັດທີ່ວ່າຫຼາຍຜູ້ຫຼາຍຄົນໄປຂໍ ຂໍໄດ້ທັນຄວັນເລີຍນະ. ຂໍຫຍັງກໍໄດ້ ຂໍຫຍັງກໍໄດ້ ປັບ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 ເລີຍນະ. ຂໍລູກກໍໄດ້ລູກ. ແມ່ນ ວັດທັນໃຈ ກໍສັກສິດອີກວັດໜຶ່ງ ອະໄລກໍໄດ້ ປະມານນັ້ນນະ. ແຕ່ແລ້ວແຕ່ຄວາມເຊື່ອສ່ວນບຸກຄົນ. ແມ່ນ. ປະມານນີ້. ບາງຄົນກໍໄດ້ ບາງຄົນກໍບໍ່ໄດ້ເນາະ. ເຮົາບໍ່ຢາກໃຫ້ງົມງາຍຫຼາຍ. ໂດຍ. ບາງຄົນເພິ່ນກໍມາຂໍລູກ ເພິ່ນວ່ານະ ມາຂໍລູກ ບໍ່ມີລູກເນາະ ເທົ່າໃດພາເທົ່າໃດປີແລ້ວ ມານົບມາໄຫວ້ ມາ ບາງຄົນກໍໄດ້ ບາງຄົນ ກໍບໍ່ໄດ້ ມາພອນເມືອແລ້ວເດ້ນະ. ບໍ່ໃຫ້ຊົມຊື່ ຄືກັນກັບເຮົາໄປຮັກສາຢູ່ໂຮງໝໍ ໂດຍ ບາງຄົນກໍດີ ບາງຄົນກໍບໍ່ດີ ປະມານດຽວກັນ. ບາງຄົນເຂົາກໍດີ ນັ້ນແຫຼະ ຖືກແຕ່ຢາເນາະ ແລະຖືກແຕ່ສະຕາເຮົາຫັ້ນແຫຼະ ອັນນີ້ເນາະ. ຈັນແລ້ວກໍຄຸຍຢູ່ ບໍ່ຈັນກໍຄຸຍກັນ ແລ້ວກໍຖາມວ່າ ທີມງານບໍ່ຢູ່ຄົບ ກໍຢາກເຫັນເບິດແຫຼະ ຂຶ້ນມາແລ້ວກໍຢາກເຫັນ ເພາະວ່າມັນຕ່າງທີມງານລາວໃຕ້ກັບທີມງານລາວກາງກໍເບິ່ງກັນຢູ່ເດ້. ກໍຮູ້ຈັກບ່າວນົງກໍຮູ້ຈັກເບິດເລີຍເດ້. ແມ່ນ. ຕິດຕາມກັນເລີ່ມຕົ້ນ ຮູ້ຈັກເບິດເລີຍແຫຼະ ບໍ່ຕ້ອງບອກຊື່ກໍຍັງໄດ້ວ່າລູກຊື່ຫຍັງນະ ຮູ້ເບິດເລີຍ. ແມ່ນໆ. ເອີ ແລ້ວມື້ນີ້ກໍຢາກເຫັນ ຂ້ອຍກໍໄດ້ ຍັງຫຼາຍຢູ່ ບ່າວຊຽງເພິ່ນເນາະ ຢູ່ພຸ້ນກໍບ່າວຊຽງ ລຸງເຮີມ ບ່າວຊຽງກໍ ບ່າວຕູນ ສົ່ງມາບອກຢູ່ວ່າ ໂອ້ ມາບໍ່ໄດ້ລົງມາ ຂໍໂທດຫຼາຍໆ. ໂດຍ ສົ່ງມາບອກແລ້ວ ໂດຍ ວ່າບ່າວຊຽງກໍລົງໄປລາວໃຕ້ລາວຫຍັງເດ້ ຕ້ອນຮັບ ແມ່ນ ຢ່າງດີ ບ່າວນົງ ກໍນັ້ນແຫຼະ ຜູ້ນັ້ນໄປພຸ້ນ ຜູ້ນີ້ມາພີ້ ກໍຕ່າງຖ້ອຍທີຖ້ອຍອາໄສກັນ ຮັກແພງກັນ ພີ່ນ້ອງເອີຍເນາະ. ໂດຍ. ມີແຕ່ບ່າວຈັນແຫຼະເນາະ. ໂດຍ. ບໍ່ທັນລົງໄປ. ຍັງບໍ່ທັນລົງ. ຍັງບໍ່ທັນໄດ້ຮູ້ບ້ານເຮືອນຊານທາງນັ້ນ ພີ່ນ້ອງເອີຍເນາະ. ກໍເຄີຍໄປຢູ່ ເຄີຍໄປບ້ານ ແຕ່ເຮືອນນ້ອງເມກຫັ້ນ ໄປຕອນນັ້ນເນາະ. ໄປສຸດເຮືອນນ້ອງເມກ. ສຸດກໍຮອດນັ້ນບໍ່? ແມ່ນ ເຮືອນນ້ອງເມກຫັ້ນ ແລ້ວກໍແຖວສວນກະພົງກາແຟຫັ້ນແຫຼະ ໄປຢູ່ຕອນນັ້ນ ພີ່ນ້ອງເອີຍ ກັບສວນອອກແກນົງແກນິກນີ້ເນາະ. ຄິດຢູ່ມື້ວານນີ້ກະ ພີ່ນ້ອງເອີຍເນາະ ວ່າຈະຢູ່ເຊໂປນ ໂອ້ ກໍບໍ່ທັນທີມງານລາວໃຕ້ຊ້ຳເນາະວ່າເນາະ ເຫັນເພິ່ນວ່າຊິເມືອແລ້ວ ເພາະວ່າຢຸດສະງັກຄືເກົ່າ. ຊິເມືອແລ້ວໃດ ຂອງເຄື່ອງກໍຂຶ້ນລົດເບິດແລ້ວ. ໄປຮອດທາດໂພນລະຄ່ຳ ຢ້ານອັນຕະລາຍເນາະ. ແມ່ນ ທາງນີ້ກະຫາກະຊື້ລົດໃໝ່ນີ້ເດ້ ຫາກະຍັງຢ້ານບໍ່ຊຳນານປານໃດ. ຂຶ້ນມານີ້ກໍໂຊກແຕກເດ້. ໂອ້. ໄປໂດດນຳຂ້ອຍເດ້ ຂ້ອຍພາໂດດກໍໂດດນຳຂ້ອຍບັດນີ້. ໂອ້ຍ ຊາບໍ່ຕຽງແລ້ວ ເຮັດໄປຕາມກົ້ນຂ້ອຍເດ້ ບໍ່ທັນ ບໍ່ຈັກເດ້ ຂ້ອຍພາໃສ່ແລ້ວກໍຕຳ ບັດເຮົາ ນ້ຳກົ້ນເພິ່ນຄືນິ່ມເລີຍເດ້. ບັດເຮົາບໍ່ເຮັດອະ ຄຸມ ບອມ ແມ່ນນັ້ນແລ້ວ ຂຶ້ນລ່ອງແຈ້ງກີ້ນີ້ກໍຕາມກົ້ນແລ້ວ ແລ້ວເກືອບລົງຄອງຜູ້ຂ້ອຍ ມັນບໍ່ມີກັນສະຫວັດເດ້. ໂດຍ ກັນສະຫວັດບໍ່ມີ ວ່າຢາກໃສ່ຢູ່ ພີ່ນ້ອງເອີຍ ເທົ່າໃດກໍບໍ່ຕຽງ. ປະມານນັ້ນແຫຼະ ອັນ 4500 ຕ້ອງໄດ້ໃສ່. ພີ່ນ້ອງເອີຍ ຢາກໄດ້ຢູ່ ເພາະວ່າມັນໂຕນຄຸມແລ້ວ ມັນກົ້ນມັນສາຍວັບແລ້ວນະ ເກືອບລົງຄອງ. ໃສ່ສອງຢ່າງເດ້ ໂຊກກະປ່ຽນໃໝ່ ໂຊກໂຕ ໂຊກເຂົາເອີ້ນໂປຣເພັນເດີ ພີ່ນ້ອງທີ່ເສີດເຂົ້າໄປໃນຮູ້ດີດອກ. ມັນເປັນໂຊກອັນດັບໜຶ່ງໃນເລື່ອງທີ່ວ່າຄວາມນິ້ມນວນນີ້. ເຫັນສູນເພິ່ນແນະນຳຢູ່ ເຫັນຮ້ານສ້ອມແປງເພິ່ນແນະນຳຢູ່ ວ່າ ໂອ້ຍ ວ່າມີເງິນ ເວລາເຮົາໂຕນຄື້ນມັນຊິສັບຄື້ນໄດ້ດີ ເຫັນບໍ່? ໃນນັ້ນແຫຼະ ຄືບ່າວນົງເຫັນຂ້ອຍ ກໍຄືເຈົ້າເຫັນນັ້ນແຫຼະ. ໂດຍ. ເວລາໂຕນຄຸມມັນຕຶດໆ ຄືເອີຍ ຄຸມນ້ອຍໆໜຶ່ງຫາ ໂຕນໄປເລີຍ ເຮົາກະໃສ່ຈຸເລີຍບັດນີ້ ລໍ້ມັນຄຸມອັນນັ້ນເລີຍ. ນັ້ນແລ້ວ ຂ້ອຍເວົ້າຢູ່ມື້ນັ້ນນະ ວ່າເພິ່ນນັ່ງຂ້າງຫຼັງນະ ເກືອບແຂ້ວຫຼຸດນະ ໂຕນຄຸມນຳເຈົ້າຫັ້ນແຫຼ້ວ ພີ່ນ້ອງເອີຍ ຕັບ ປຶບປັບ ປຶບປັບ. ມັນເລິກເດ້ເນາະພີ່. ແມ່ນໆ ແຕ່ວ່າກະໂອເຄຢູ່ພີ່ນ້ອງ. ໃສ່ຕອນຄາວມີເງິນດອກ ບໍ່ຕຽງກະ ຄາວທີ່ວ່າຫາເງິນໄດ້ນະ ຕອນນັ້ນກະ 2 ປີຜ່ານມາແລ້ວ. ແຕ່ວ່າຄືດຽວນີ້ກະຊິບໍ່ກ້າໃສ່ແລ້ວ ມັນແພງເດ້ 56,000 ບາດ. ໂຊກ ນີ້ຊັ້ນພີ່ນ້ອງເອີຍ. ນີ້ຍັງບໍ່ໄດ້ທັອບສຸດເດ້ ຖ້າທັອບສຸດລະ 80,000 ປາຍ. 40 ປາຍລ້ານເນາະ. ໂຊກກໍຊື່ເດ້ ຊິ 50 ລ້ານ. ມັນຄວາມນິ້ມນວນຂຶ້ນເນາະ ເວລາເຮົາໂຕນຄຸມໂຕນນັ້ນ ມັນອັນນ່າ ບໍ່ກະແທກແຮງ. ແລ້ວກໍຢາງອີກ. ຢາງໂຕນີ້ມັນກໍຊ່ອຍໄດ້ ມັນ ໃຫຍ່ ມັນໃຫຍ່ ມັນກໍຄື ນັ້ນແຫຼະພີ່ນ້ອງເອີຍເນາະ ມາທ່ວງມາທັນ ກໍຄິດວ່າບຸນເຮົາເນາະ ອັນໄດ້ຮ່ວມກັນມາກ່ອນນັ້ນແຫຼະ ວ່າຊັ້ນຊະ ຈັ່ງໄດ້ພໍ້ກັນເນາະ. ຈັ່ງຊັ້ນແມ່ນບໍ່ພໍ້ຊ່ຳໃດນີ້ພີ່ນ້ອງເອີຍເນາະ. ມາຍັງທ່ວງຍັງຖ້າຢູ່ວ່າ ໂອ້ ວ່າຊັ້ນເນາະ ຄິດວ່າບໍ່ທັນແລ້ວຕອນນັ້ນ ມາດອກທັນພໍດີພີ່ນ້ອງເອີຍ. ກໍເອົາ ເຫັນຢູ່ໃນວັດພໍດີ ມື້ນີ້ກໍມາເຂົ້າຄລິບນຳກ່ອນວ່າຊັ້ນເນາະ. ກໍພຸ້ນແຫຼະ ເມືອແວະເຮືອນເດີບັດນີ້ເດີ. ໂດຍ. ກິນນ້ຳກິນທ່າແລ້ວ ບໍ່ມີຫຍັງຈະຈ້ຳແຈ່ວຈ້ຳເກືອແລ້ວ. ໂອ້ຍ ນີ້ເດ້ ບໍ່ໄດ້ຫາ ບໍ່ໄດ້ນັ້ນ ຄິດວ່າເມືອເດ້. ເປັນຫຍັງດອກ ເພາະວ່າກໍອອກໄປນັ້ນ ກໍຕ່າງ ແມ່ນ ເພາະວ່າເຮົາກໍທັງໝູ່ຄູ່ກໍບໍ່ໄດ້ຫຍັງມາກມາຍນະ ແຕ່ວ່າຢາກເຫັນ. ໂດຍ. ເຫັນເຮືອນ ເຮືອນເບົານັ້ນແບບນີ້ ເຮືອນເບົານີ້ແບບນີ້ນະ. ໂດຍ ໂດຍ. ມື້ນັ້ນກໍຈົນບໍ່ໄຫວລະ ແກງຫົວ ພາເຮືອນເບົາລີກໍກິນ ເຮືອນເບົາບຸນກໍກິນ ເຮືອນເບົາຕຽງກໍກິນ ແບບມື້ໜຶ່ງສາມ ສີ່ຄາບເລີຍ ຕິດກັນເລີຍນະ ບາຊົ່ວໂມງໜຶ່ງກິນ ຊົ່ວໂມງໜຶ່ງກິນ ກໍເຮັດແນວໃດບັດບໍ່ໄຫວລະ. ແຕ່ວ່າ ບໍ່ກິນຕ້ອງກິນແນ່ເນາະ ໄດ້ມາເນາະ. ແຕ່ວ່າກໍບໍ່ໄດ້ມີຫຍັງດອກ ແຕ່ລະເຮືອນກໍແກງໜໍ່ໄມ້ໜໍ່ຕອກໄປ ກໍຕ້ອນຮັບໄປ ກໍຕາມທີ່ວ່າເຮົາບໍ່ມີແນວຕ້ອນຮັບ ມັນກໍຈັກແນວໃດເນາະ. ແມ່ນ ມາຢ້ຽມເຮືອນຊານຫັ້ນນະ ກໍຄືເຮົາໄປເຮືອນໝູ່ຫັ້ນແຫຼະ ຄືບໍ່ຕຽງກໍໄປພຸ້ນ ກໍຢ້ານໝູ່ລຳບາກ ກໍບໍ່ເປັນຫຍັງ ເຂົ້າກິນຢູ່ຮ້ານ ແລ້ວກໍໄປຢ້ຽມໄປຢາມກໍໄດ້ ແຕ່ກໍບໍ່ ມັນກໍເຮັດ ມັນກໍບໍ່ຍາກປານໃດດອກ. ອັນນີ້ກໍບໍ່ເປັນຫຍັງດອກພີ່ນ້ອງ ເຮົາເຮັດໃດກໍໄດ້ ບໍ່ຊີຣຽສ. ໄປຊັ້ນເນາະ ດຽວພຸ້ນແຫຼະ ເຊີນຂຶ້ນທາງເຮືອນພຸ້ນແຫຼະເນາະ. ໂດຍ ໄປທາງເມືອພຸ້ນແຫຼະ ແວະຢູ່ຫັ້ນ. ເຈົ້າຂຶ້ນຖ້າກໍໄດ້. ໂດຍ ໂດຍ ໂດຍ. ຂ້ອຍຊິພາທີມງານໄປເບິ່ງເຮືອນໃນກ່ອນ. ໂອເຄ ໂອເຄ ພີ່ນ້ອງ ດຽວຊິເມືອເປີດຮ້ານເປີດຫຍັງຖ້າກ່ອນ ຄິດວ່າຊິບໍ່ເປີດມື້ນີ້ພີ່ນ້ອງ ຄິດວ່າຊິອອກໄປຫາຕະເວນທຳບຸນຄືເວົ້າຫັ້ນແຫຼະ. ໂດຍ ເນາະ ດຽວ ແວະຈັກເລັກຈັກນ້ອຍກໍ ໂດຍ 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 ດຽວອອກຫາກິນເຂົ້າຢູ່ນອກເນາະ. ໂດຍ ໂດຍ ໄປຊະພີ່ນ້ອງ ແລ້ວພໍ້ກັນຢູ່ເຮືອນເດີເນາະ. ຂອບໃຈທາງທີມງານຫຼາຍໆເນາະ. ໂອ້ ບ່າວອານົງເນາະ ໂດຍ ນ້ອງອັນຈັນບໍ່? ໂດຍ ຈັກປີແລ້ວກໍ? 25. ອັນບ່າວອານົງເດ້? 30 ໜ້າຈະສ່ຳກັນກັບເຈົ້າ. ແມ່ນບໍ່? 34 34 33 33 34 ເນາະ ສ່ຳກັນ. ຜູ້ນີ້ ບ່າວໂກ ບ່າວໂກ ພີ່ນ້ອງເນາະ. ມັນ 26 ປີຕອນນັ້ນ. ໂອ້ 26 ບໍ່? ເອີ ນ້ອງບ່າວເຜິ້ງໜ້ອຍໜຶ່ງເນາະ. ໂດຍ ຍິນດີທີ່ໄດ້ຮູ້ຈັກກັນເດີເນາະ. ໂດຍ ບ່າວນຸ່ງເດີເນາະ. ໂອ້ຍ ຂອບໃຈ ຂອບໃຈ. ໂດຍ ໂດຍ ໂດຍ. ໄປເນາະ ດຽວພໍ້ກັນຢູ່ພຸ້ນແຫຼະພີ່ນ້ອງ ຢູ່ເຮືອນ ທາງທີມງານເພິ່ນຊິຂຶ້ນໄປຢ້ຽມໄປຢາມເນາະ. ຝົນກໍຕົກມື້ນີ້ ໂອ້ຍ ພີ່ນ້ອງເອີຍເນາະ ອາກາດຊິຊຶມໆເສົ້າໆໜ້ອຍໜຶ່ງ ເພາະວ່າທາງບ່າວຕຽງເພິ່ນກໍເລື່ອງຂ່າວຮ້າຍພີ່ນ້ອງເອີຍ ມື້ນີ້ ຖ້າວ່າຂ່າວຮ້າຍກໍແມ່ນເນາະ. ຕາຕົກໃນບໍ່ຈັນ. ນ້ຳຝົນຍ້ອຍ ນ້ຳຕາລິນມື້ນີ້ພີ່ນ້ອງເອີຍ. ອ່ະ ອັນນີ້ໄດ້ມັນເກີດແລ້ວກໍແກ້ໄຂບັນຫາເນາະ ຊ່ວຍກັນເນາະ. ເອົາ ພີ່ນ້ອງເອີຍ ພໍ້ກັນໃໝ່ ສະບາຍດີ. ສະບາຍດີເດີ. ໂດຍ.